ເຮົາບໍ່ໜ້າເຊື່ອວ່າລາວມານັ່ງໃນຕີນບ່ອນນອນນະ. ລາວໄປເກີດແລ້ວບໍ່ ແມ່ເຈົ້ານະ? ຜູ້ມື້ນີ້ບໍ່ເຂົ້າຝັນແລ້ວບໍ່? ຢ່າແລ້ວເນາະ. ແຕ່ເກົ່າຄືຍັງເຂົ້າຢູ່ຊ່ວງອັນ ຊ່ວງວ່າຕຸກຖືພາລະ ເຮົາພັນຕະຫຼອດ ພັນ ພັນ ແລ້ວກໍໄປເບິ່ງດອກໄມ້ກະເພິ່ນແຫຼະນະ. ແມ່ມາເກີດເດ້ ແມ່ບໍ່ມາເກີດ ເພິ່ນວ່ານະ. ແມ່ ສະແດງວ່າອັນ ບໍ່ ຜີນີ້ມັນມີຈັກຮ່າງ? ຮະ? ວິນຍານນະ ມີຈັກອັນນັ້ນ? ມາຖາມແນວໃດ? ໝາກນາວແຕກແລ້ວນີ້ຢ່າຖາມ. ຮະ? ເຂົາວ່າມີ 30 ປາຍແມ່ນຊະບໍ່? ຕ້ອງເປັນລິວ ລິວຈິດສຳຜັດຈັ່ງຄຸຍໄດ້. ຍ່າງໄປຜ່ານໃສ່ມັນຄຸຍເວົ້ານຳຜີເລີຍ. ເປັນຕາຢ້ານເນາະ. ຈະຕ້ອງເລົ່າ ຟັງຢູ່ຄລິບມັນບໍ່ຄັກ ຢູ່ຄລິບໂຕໃດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂອເຄ ພີ່ນ້ອງເອີຍ ເປີດພາບຂຶ້ນຕອນນີ້ກະໄດ້ຕັ້ງຂຶ້ນເປັນທີ່ຮຽບຮ້ອຍແລ້ວໜຶ່ງເສົາ ພີ່ນ້ອງເອີຍ. ບໍ່ ຮະ? ໂອ້ ຄັກໆໆໆ ເບົາລິໄດ້ອາຫານພຸ້ນນະ ເຮືອນສາວເທືອງ ພີ່ນ້ອງເອີຍ ໄດ້ອາຫານ ຊື້ໄຂ່ມາແຜງໜຶ່ງ. ໂອ້ ໂອ້ ເອົ້າ ມີແຕ່ຜູ້ສາວບາດນີ້. ຮະ? ກໍບໍ່ເປັນແລ້ວເຮັດແບບນີ້ເນາະ ມີແຕ່ຜູ້ສາວງາມໆ. ນ້ອງຄູນຄຳກໍມາບາດນະ ໃຫ້ນ້ອງຄູນຄຳເດີທອດ. ເອົາ ພີ່ນ້ອງເອີຍ ໂອ້ ຖືວ່າເປັນບຸນຂອງເຮືອນສາວເທືອງອັນນີ້ ຕັ້ງຂຶ້ນລະ ຝົນຕົກ. ທິງ ທິງ ນີ້ເດ້ທິງ. ໄຄແນ່ ແຕ່ມັນຕັ້ງຂຶ້ນງ່າຍເນາະ. ຕັ້ງງ່າຍບໍ່? ມັນສັ້ນເນາະ. ຄັນໂຕຍາວມັນຢູ່ກາງມັນກໍງ່າຍຄືເກົ່າ. ເອົາຕໍ່ກ່ອນ ເອົາເຈົ້າຕໍ່ກ່ອນ ເຈົ້າເຄີຍອີສານ. ເນັ້ນເອົາແຂງ ກໍເອົາຄລິບ ລອງໄປນີ້ດິ ໄດ້ເລື່ອງ ໄດ້ເລື່ອງ ເລີ່ມໄດ້ເລື່ອງແລ້ວ ຄຳຕັ້ງເຫັນໄດ້ແລ້ວສະກ່ອນ. ເອົາ ເຈົ້າ ເຈົ້າ ພໍດີ ດີໃຈໄວ້ແລ້ວກໍຍໍເສົາໃໝ່ແລ້ວ. ຕອກ ຕອກໄວ້ແລ້ວ ຕອກຫາຜູ້ໃດ? ວ່າໄດ້ໃສ່ສຽບໃສ່ຕົວດີກ່ອນ ທາງຫຼັງພຸ້ນແຫຼະ ເອົາທາງຫຼັງກ່ອນ ເອົາໄປພຸ້ນແຫຼະ ຊາກົກ ເພາະວ່າຈະຕອກ ແຕ່ເຈົ້າຄືບໍ່ຈ່າຍລົງພຸ້ນ ແລ້ວຍື່ນຫົວມັນຂຶ້ນມາ ຮະ? ຈ່າຍລົງ ລົງລ່າງພຸ້ນ ມັນຊິລົ້ມມາພີ້ ທາງນີ້ມັນຄ່ຳລະ ຕົວນີ້ມັນຊິຕອກສອງຈ້າຍໜຶ່ງ ຄົນໃນເຮົາຕອກແນ່ເນາະ ເອົາໄປອີກນະ ຂ້ອຍວ່າ ສັ່ງເກາະ ຢ່າພາວນະລຸງ ມັນຊິເກະກະກັບເສົາຕົວນີ້ນະ ນີ້ອອກທາງນອກພີ້ ທາງນີ້ບໍ່? ເອີ ອອກມາ ຕົວນີ້ເພິ່ນຢູ່ນີ້ເດ້ ທາງນີ້ບໍ່? ເອີ ແມ່ນ ໂອເຄ ຕົວນັ້ນຕັ້ງຢູ່ນອກ ຢູ່ທາງເຈົ້າພີ້ ຢູ່ທາງນີ້ເນາະ ໂອ້ ໂອເຄຊະ ຫ້າມ ຫ້າມໃຫ້ມັນລິບ ບາດນີ້ຊິຕອກໄດ້ຕົວນີ້ຮະ ເອົາແປ້ນເຂົ້າມາແລ້ວ ຊັ້ນລະ ເອົາໄປຕອກຢູ່ລ່າງບໍ່? ເອີ ຂ້າມຂຶ້ນມາຢູ່ລ່າງແລ້ວ ງ່າຍ ລຸງ ລຸງໄປຕອກຢູ່ຕາລ່າງບໍ່ເຈົ້າບາດນີ້ ຕອກຫຍັງລະ? ເອົາຕອກຕົວນັ້ນດິ ຕອກຕົວໃດນະ? ຕອກໄມ້ 18 ເດ້ ຍ້ອນຫົວຕອກເລີຍ ເອົາແປ້ນນີ້ອອກ ຫຼືລາວຕອກແລ້ວແປ້ນນີ້? ຕອກແລ້ວແປ້ນກໍເນາະ ຕອກຮຽບຮ້ອຍ ຍ້ອນຫົວຕອກບໍ່ໄດ້ ເຈັບເດ້ ບໍ່ ຂະໜາດ ລອງກົ້ນຕອກຫັ້ນເດ້ ຍ້ອນຫົວເນາະ ລອງກົ້ນກະ ເອົາມາ ມາ ໃຫ້ຊິລົງເລີຍ ດຽວພາຕອກໄດ້ ຮະ ດຽວພາຕອກ ໃຫ້ເພິ່ນຈັບດິ່ງກ່ອນ ເພິ່ນເວົ້ານະ ແບບນັ້ນບໍ່? ຕອກ ຢູ່ມາອີກ ຢູ່ມາອີກ ມັນບໍ່ລົ້ມດອກ ແທກບາໂລດແລ້ວບໍ່ດຽວນີ້? ເອົາອັນນັ້ນຖຽງມັນ ເອົາອີກໜ້ອຍໜຶ່ງ ຍຸ ໂອ້ຍ ເອີ ເດ ເອົາເລີຍ ຕອກເລີຍ ແນວໃດ? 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 ມັນງ່າຍໄດ໋ໂຕນີ້ເນາະ ຄວາຍ ຊ່ຳຊິຄວາຍບາດນີ້ ໄດ້ອີກຈ້າຍໜຶ່ງ ປິ່ນມາທາງນີ້ນີ້ເນາະ ຄວາຍບໍ່ຕີງເລີຍບາດນີ້ ຂຶ້ນກໍໄດ້. ອ້າວ ເອົາໄດ້ຍັງບໍ່ ຍັງບໍ່ໄດ້. ຢູ່ຫຼັງ ຢູ່ຫຼັງເອົາເນາະ ມັນມີແຮງ. ນີ້ລະພີ່ນ້ອງເອີຍ ຊ່າງເພິ່ນກະຊ່ວງຈັບລະດັບນ້ຳທ່ຽງ ມັນໃຊ້ຫຼາຍຄົນບໍ່ໄດ້. ເອົາເລີຍ ຕອກເລີຍ ຢູ່ເລີຍນະ. ມັນຊິລົ້ມໄປໃສ ໃສ່ອັນດຽວນີ້ລະ ສອງໄດ໋ ໃສ່ອັນດຽວບໍ່ໄດ້ເດ້ ຈັ່ງຊິຈູ ນີ້ນ້ອຍນີ້ຄັບ ເຮືອນເນາະ ໃສ່ບໍ່ໄດ້ບໍ່ ໃສ່ໃຫ້ມັນແລ້ວເລີຍໄດ໋. ໃສ່ເອົາມັນທ່ຽງນີ້ ເອົາຕໍ່ ໃສ່ຫຍັງນະ ເອົາໄວ້ຈ່າຍ ເອົາໂຕຍາວໆນະມາໃສ່ ສັ້ນກໍໄດ້ ໂຕສັ້ນແລ້ວມັນຈັ່ງພໍດີ ຕອກສົ້ນໄມ້ເຂົ້າເດີລຸງວຽງ ຄັນມັນ ແມ່ນເອົາຈ່າຍລົງມາແຕ່ລຸ່ມພຸ້ນ ອັນໃດ ໂຕຫາມຈ່າຍລົງມາ ພໍກໍບໍ່ໄດ້ນີ້ ມັນຊິ ເຮັດແຕກ ອັນນີ້ເຮັດຕົວນີ້ນະ ຂໍແທ້ແຜນວ່າຊິຈິກໃສ່ອັນນີ້ຫັ້ນເນາະ ງ່າຍເນາະ ດຽວເຮົາຕອກໃສ່ຕົວນີ້ເດ້ ວາງແຜນໃຫ້ແນ່ ຮຽບຮ້ອຍພີ່ນ້ອງເອີຍ ຈິກເລີຍ ຈິກອີກໄໝ ຊ້ຳ ຈັບຕັ້ງ ບັດຊ້ຳຕັ້ງລະຄົວນີ້ເນາະ ຈັບຕັ້ງຈຸ້ຍຂຶ້ນ ຈຸ້ຍຂຶ້ນ ມັນລະງ່າຍ. ຕອກເລີຍ ຕອກໄດ້ໃດ ເຫັນມັນທ່ຽງກ່ອນມາ ຂ້ອຍຈັບ ຈັບມາລະ ເອົາລົງມາໃສ່ຕົວນີ້ ມັນຂັດກັນ ມັນສຸກໄດ້ ເອົາລົງລຸ່ມຫັ້ນ ນີ້ແລ້ວ ເອົາຕອກລົງກ່ອນແມ່ ແປ້ນນີ້ ແປ້ນມັນກໍຢູ່ຕອກ ພໍດີແລ້ວນີ້ ບໍ່ ໄດ້ສຸກຂຶ້ນມາ ມັນບິດໄອ້ ນີ້ ຕອກລົງກ່ອນນີ້ ເອົາ ພີ່ນ້ອງເອີຍ ບາດ ມາຕັ້ງເສົາ ຕັ້ງເສົາຂຶ້ນຈັ່ງຍໍຊ່ອຍກັນ. ໂອ້ ນ້ອງຄູນຄຳ ລົງໄປເບິ່ງນ້ອງຄູນຄຳກັນ ເພິ່ນມາທອດໄຂ່. ອຶບ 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 ເດ້ຊະ ສະບາຍດີ ໂດຍ ສະບາຍດີ. ນ້ອງຄູນຄຳເປັນຈັ່ງໃດຄືມາເຮັດກິນບາດນີ້? ມາຊ່ວຍ ເກັ່ງແທ້. ໄດ້ບໍ່? ນີ້ແຫຼະພີ່ນ້ອງເອີຍ ມາແດດມານີ້ກໍມາລຸຍເລີຍ. ເຮົາຕັດນັ້ນໃຫ້ບາກແລ້ວພີ່ນ້ອງເອີຍ ງານຈັບລະດັບນ້ຳທ່ຽງຕ້ອງໃຫ້ຊ່າງຕໍ່. ໄປ ເຂົ້າໄປຫານ້ອງກະແຕອີກເທື່ອ. ເພິ່ນກິນເຂົ້າກິນນ້ຳກັບຫຍັງ? ທາງນີ້ຕຳບັກຫຸ່ງກັບທອດໄຂ່ ບ້ານສາວເທືອງນີ້. ບ້ານນ້ອງກະແຕນີ້ຈັກຊິກິນຫຍັງ? ທອດໄຂ່ກັບຕຳບັກຫຸ່ງຄືກັນບໍ? ໄປກິນເຂົ້າດີດອກ. ໄດ້ເດ້. ຮະ? ເຂົ້າດີດອກບໍນະ? ມັນທອດໄຂ່. ເບິ່ງນ້ອງກະລອກກ່ອນຊະ. ອໍ ໄດ້ໄກ່ຍັກ ໃຫຍ່ໄວອີ່ຫຼີໄກ່ນີ້ເນາະ. ເບິ່ງແດ່ ຕົວໃດຕົວແມ່? ດຽວຕົວໝອກແລ້ວເວົ້າ ຊ່າງຖາມແທ້. ຕະກີ້ໂຕຜູ້ນະນ້ອຍເດ້ ໂຕແມ່ນະໃຫຍ່. ແລ້ວບາດນີ້ເດ້? ອ້າວ ສະບາຍດີ ນ້ອງກະລອກຕົ້ມຫຍັງອັນນີ້? ຕົ້ມເຂົ້າ. ຊິຫຸງ ຫຸງກໍໃຫ້ນ້ຳບົກເລີຍ ບໍ່ແມ່ນບໍ່ຊະ? ອ້າວ ເນາະ ເຮົາກໍຕົ້ມໆກ່ອນ. ແລ້ວມັນມີສູດມັນຕ່າງຫາກ. ໂທ້ ຝົນຢຸດຕົກສັກທີເນາະ ນ້ອງກະແຕ. ແມ່ນ. ຊັ້ນລະເປື້ອນເປິທັງຄົນ ນ້ຳຫົງພຸ້ນແຫຼະ ທັງອັນນັ້ນ ນ້ຳປາບໍ່ລົ້ນໄປບໍ່? ຝົນຕົກຄຶມໆຢູ່ນີ້ ມັນກໍໄປຫັ້ນແຫຼະ ໄປມັນໄປບໍ່ໄດ້ ມັນກໍຕາຍ ຄົນບໍ່ເຫັນກະ ຄາແຫຍງບໍ່? ແມ່ນ. ວິທີການນີ້ຕົ້ມກ່ອນລະຊິໜຶ້ງເອົາບໍ່ແຜນນະ? ມື້ນີ້ຊິຫຸງໃສ່ໝໍ້ເລີຍ ມັນຊິເປັນແນວໃດ? ຊິລອງຫຸງໃສ່ໝໍ້ເລີຍ ຄືຂະລົ້ນຊະ. ເອົາມັນ ໃຫ້ມັນອັນນັ້ນກ່ອນ ໃຫ້ມັນໃນກ່ອນບໍ່? ເຮົາບໍ່ເຄີຍເຮັດຈັກເທື່ອເດ້ ເຮົາມີກໍເອົາໄປໜຶ້ງ. ຫຸງໃສ່ໝໍ້ກໍໄດ້ ກາມັນໃນໆ ແລ້ວເຢັນນ້ຳອອກແລ້ວ ໃສ່ໄຟອ່ອນໆເນາະ. ໃຫ້ມັນໄໝ້ກ່ອນ. ເຄີຍເຫັນຄົນເຮັດຢູ່ ສະໄໝດຶກດຳບັນ. ມື້ໃດນ້ອງກະແຕຊິໄປຊື້ລົດນະ? ບໍ່ມີເງິນ. ຮະ? ຍັງບໍ່ມີເງິນ. ເຄີຍເຫັນແຊລົດຕະພຶດຢູ່. ສະໄຕໄດ້ນັ້ນເດ້. ຮະ? ສະໄຕຂອງເພິ່ນໄດ້ນັ້ນເດ້. ເອີ ຢາກໄດ້ ຄືຢາກໄດ້ລະແຊ. ໄດ້ໄປຖາມເພິ່ນແລ້ວ ບໍ່ຮູ້ແລ້ວອັນນີ້. ຊິສ້າງປັນໃຫ້ເບິ່ງ. ແບບວ່າພາກັນກິນນ້ຳໄດ້ໃສອັນນີ້? ນ້ຳເຕັມມື້ນັ້ນພຸ້ນແຫຼະ ມັນຍັງບໍ່ເບິດ. ຫຶ? ຕູ້ໜຶ່ງແລ້ວນ້ຳຝົນ. ຕົວນີ້ໄດ້ນ້ຳກິນ ຕົວນັ້ນບໍ່ແມ່ນ ຕົວນັ້ນນ້ຳຝົນ ເອົາໄວ້ໃຊ້ຊື່ໆ. ໄວ້ຕົ້ມຫັ້ນຕົ້ມນີ້ບໍ່? ດຽວກິນເປັນມື້ສອງຕຸກພຸ້ນລະ. ວ້າ ສາຍສາກ ອ້າຍຢືມມາສາກໂຄມແດ່ກວ່າ ດຽວອ້າຍຊິເອົາມາຄືນດອກ. ໂຄມຈະເປັນແບບໃດ? ເປັນແບບນີ້ແຫຼ້ວ. ດຽວອ້າຍຊິເອົາມາສົ່ງດອກ. ເອົາເມືອເຮີ້ຍ. ອ້າຍຊິຢືມເມືອສາກຄືນໜຶ່ງກໍເຕັມແຫຼະ ພໍໄດ້ໄປກ້ານກົບ. ເຫັນໃຈຂ້ອຍໃຊ້ອັນນີ້ນີ້ບໍ່? ຫຼາຍມື້ແລ້ວ. ເປັນໃດ ເປັນໄອບໍ່ດຽວນີ້? ເຈັບຄໍ. ຝົນຕົກຫຼາຍເນາະ. ນີ້ບໍ່? ຄັກບໍ່ລຸ້ນນີ້? ເຮີ້ຍ ເຈົ້າເກືອແລະໄກ່ນີ້. ມັກຢູ່ ແຕ່ມັກລຸ້ນນີ້. ຫາປານນາ ບ່າວບອດວ່າຊິເວົ້າເລື່ອງຜີໃຫ້ເຮົາຟັງ. ຮະ? ປານນາຊິເວົ້າເລື່ອງຜີໃຫ້ເຮົາຟັງ. ເລື່ອງຜີ? ມາພີ່ຈານ ຊິເລົ່າເລື່ອງຜີໃຫ້ຟັງນີ້ຊີ້ນະ. ເຮົາເບິ່ງໃນຄລິບ ເຮົາບໍ່ສະໃຈແລ້ວດຽວນີ້. ໂອ້ຍ ມັນ ເລື່ອງຜີນະບໍ່? ບໍ່ເດືອດຮ້າວ. ບໍ່ເດືອດຮ້າວຫຍັງອີກ? ຜີອັນນັ້ນ ເພິ່ນບໍ່ບອກເລກ ບໍ່ຄືອັນຜີແມ່ອັນນ້ອງແຕ້ລາວບອກເລກ. ວ່າເຮົາບໍ່ໜ້າເຊື່ອວ່າລາວມານັ່ງໃນຕີນບ່ອນນອນນະ. ລາວໄປເກີດແລ້ວບໍ່ ແມ່ເຈົ້ານະ? ຜູ້ມື້ນີ້ບໍ່ເຂົ້າຝັນແລ້ວບໍ່? ຢ່າແລ້ວເນາະ. ແຕ່ເກົ່າຄືຍັງເຂົ້າຢູ່ຊ່ວງອັນ ຊ່ວງວ່າຕຸກຖືພາລະ ເຮົາພັນຕະຫຼອດ ພັນ ພັນ ແລ້ວກໍໄປເບິ່ງດອກໄມ້ກະເພິ່ນແຫຼະນະ. ແມ່ມາເກີດເດ້ ແມ່ບໍ່ມາເກີດ ເພິ່ນວ່ານະ. ແມ່ ສະແດງວ່າອັນ ບໍ່ ຜີນີ້ມັນມີຈັກຮ່າງ? ຮະ? ວິນຍານນະ ມີຈັກອັນນັ້ນ? ມາຖາມແນວໃດ ບັກນາວແຕກແລ້ວນີ້ຢ່າຖາມ. ຮະ? ເຂົາວ່າມີ 30 ປາຍນີ້ເຖາະ. ຕ້ອງເປັນລິວ ລິວຈິດສຳຜັດຈັ່ງຄຸຍໄດ້. ຍ່າງໄປຜ່ານໃສມັນຄຸຍເວົ້ານຳຜີເລີຍ. ເປັນຕາຢ້ານເນາະ. ຈະຕ້ອງເລົ່າ ຟັງຢູ່ຄລິບມັນບໍ່ຄັກ. ຢູ່ຄລິບຕົວໃດເດັດໆ ໄປຕັດອອກ ເຮີ້ຍ ມັນກໍບໍ່ຄັກເດ້. ແມ່ນໃສ? ຕ້ອງເວົ້າ ຕ້ອງເວົ້າ ພຽງວ່າເຮົາເບິ່ງນະ ມື້ຄືນນີ້ ຜູ້ນັ້ນເບິ່ງແລ້ວເຮົາກໍເບິ່ງ ເຮົາເຂົ້າໄປເບິ່ງໃນຊ່ອງເຈົ້າ. ໃຜລົງ? ເຈົ້າ. ລົງເລື່ອງຜີນະ. ເຈົ້າເວົ້າ ເຈົ້າໄປຖາມໄອ້ນັ້ນຫັ້ນເດ້ ເຮືອນຫຼັງນັ້ນບໍ່ມີຄົນຢູ່ເລີຍບໍ? ກາງເວັນກໍເປີດໄຟໄວ້. ເປີດໄຟໄວ້ແລ້ວ. ເຈັດ ບ່າວບອດຂຶ້ນສຽງແລ້ວບັດ. ຢ້ານໄດ໋ເນາະ. ບັດລູກລະໄດ້ຢູ່ໃສຊະ ຢູ່ນາບໍ? ຢູ່ນາ. ມັນເປັນນ້ອງກະແຕຊິບໍ່ຢ້ານບໍ່ຊະ? ບະ ຂະໜາດແມ່ເຮົາຍັງຢ້ານ ເຮົາຢ້ານໄດ້ບໍ່ບອດ? ຄັນບອຍຄືບໍ່ຢ້ານຊະ ມາເຂົ້າຝັນບອກເລກຢູ່ຕອນນະ ເອົາງູກ່ຽວແຂ້ງ ແລ້ວລະບໍ່ຖືກ ບໍ່ຝັນຖືກເລີຍ. ໂອ້ຍ ເປີດຈານເດ້ບາດນີ້ ຢູ່ລາວມາຮ້າຍເພິ່ນອີກ ເພິ່ນຝັນ. ວ່າຊິບອກເລກເດັດໆແນ່ ກ່ອນແຊ່ນ້ຳຕາ. ເອີຍ ເອີຍ ຈົບຄລິບເຮົາຈັ່ງຊິຖາມ. ຮະ? ຖາມແລ້ວ ເຮົາກຳລັງຄິດຢູ່ອະ. ຖາມເລື່ອງຕູ້ກ້ອນນະບໍ່? ແມ່ນ. ອ້າຍແຮງບໍ່ຈັກແລ້ວ ອ້າຍບໍ່ໄດ້ໄປຫາຕູ້ກ້ອນ. ເອີ ໂຕຈະອອກມາເວົ້າຫັ້ນເດ. ຕ້ອງພໍ່ລູກແຝດນັ້ນ. ບຸນະ ບໍ່ເຫັນລາວມາ ພໍ່ລູກແຝດນະ ລາວຢ້ານເມຍລາວ. ໄດ້ແລ້ວບໍ່ວະ? ໃຜຊິບໍ່ໄປໝໍ້ເຮົາບໍ່ວະ? ໃຫ້ຖາມຈັ່ງໃດ ພໍ່ລູກແຝດບໍ່ມາຕັ້ງແຕ່ມື້ນັ້ນພຸ້ນ. ຄາວນັ້ນບໍ່? ແມ່ນ ຈັກເດືອນແລ້ວເຈົ້າວະ ຕັ້ງແຕ່ຖ່າຍຮູບ. 2-3 ເດືອນແລ້ວເນາະ. ເຮືອນລາວນັ້ນກະເຮືອນຊ່ອຍເຫຼືອນີ້ບໍ? ເຮືອນໃຜ? ຕູ້ພູລາວຕາຍນະ. ໂອ້ຍ ບອດເອີຍ ເຈົ້າກະ ຢ້ານບໍ່? ຫຼືບໍ່ຄິດຈັກດີ້? ຄິດຢູ່. ພາກັນອາບນ້ຳຢູ່ບໍ່ນີ້ ນອນກາງຄືນນະ? ເອີ ມື້ຄືນເຮົາອາບນ້ຳເກົ່າ. ພາກັນຜິວຂາວຕຸ້ຍຄູ່ມື້ນີ້ເນາະ ແຕ່ລະຄົນ. ເຮົາຕຸ້ຍ ຜູ້ໃດກໍວ່າເຮົາຕຸ້ຍ ເຮົາຕຸ້ຍຊະວ່າ ບອດ. ໄດ້ແລ້ວ 1,000 ໂລ. ເຈົ້າເດົາດູເຮົາຈັກໂລ? ຕະກີ້ເຮົາ 57. ບໍ່ຮອດ ເຫັນວ່າເຮົາຕຸ້ຍກະ ບໍ່ໄດ້ຮອດພຸ້ນເດ້ ບອດ. ຕະກີ້ເຮົາ 44 ໂລ. ອ້າວ ດຽວນີ້ກໍ 54 ເນາະ. ບໍ່ຂຶ້ນປານນັ້ນດອກ ຍັງບໍ່ໄດ້ຮອດພຸ້ນ. ເປັນໃດຊະນ້ອງກະຕິກ ກະຕຸກນະ ນ້ອງກະຕຸກນະ ນ້ອງກະຕິກອັນໃດ? ແລ້ວນ້ອງກະຕຸກເດ້ຊະ? ກະຕຸກມິດ ມິດເລີຍ ບໍ່ໄດ້ຂ່າວແຕ່ເມືອພຸ້ນ. ປາດຕະ ໂພດກະເຫຼືອດອກ ບໍ່ຂ່າວກັນຈັກດີ້ ເຮັດຊ່ຳຄົນໄກກັນເນາະ. ດຽວເບິ່ງໄດ້ຢ້ານໄຟໄໝ້ໝໍ້ ຄິດໄວ້ເນາະ ແມ່ນບໍ່ວະ? ຮີບລອງໜຶ້ງ ຫຼືຄານໃສ່ຖ່ານອີກ? ແມ່ນ ຫຼືຄານໃສ່ຖ່ານອີກຄັນໜຶ່ງ. ຖ່ານມັນເບິດເລີຍ ປະຢັດຖ່ານ. ເອີ ເພິ່ນຍັງບໍ່ໄດ້ຂວດຢູ່ ໄປສັ່ງກະ. ໃສໆ ຂາຍເບິ່ງເນາະ ຊອບເທົ່າໃດກັນຊື້ຢູ່ພີ້? 25,000. ອໍ ຢູ່ໃສເພິ່ນສູດນະ? ຢູ່ໃນເຮືອນລຸງມືດຫັ້ນເດ້ ຂ້າງເຮືອນບ່າວໝານ. ອ້າຍກໍຢາກໄດ້ຢູ່ ອ້າຍບໍ່ມີພື້ນດັງ ລະຝົນຕົກຕະຫຼອດ. ສັ່ງໄວ້ ຍາມນີ້ນະ. ສັ່ງໄວ້ບໍ່? ຄົນສັ່ງຫຼາຍ. ເຈົ້າຊິເອົາຈັກສອບ ເຮົາຊິໄປບອກລາວໃຫ້. ໂຢ ສອບໜຶ່ງ 25,000. 10 ພຸ້ນແລ້ວ. 10 ແລ້ວເຮົາຊິບອກລາວ ຂອງເຮົານະສີ່ສອບ ກໍເປັນ 14. ບອກແດ່. ຫາກເຮົານະຈ່າຍແລ້ວ. ຈ່າຍລະ? ເອີ. ຕ້ອງເອົາເງິນໄປຈຳເນາະ. ບໍ່ແມ່ນໄປຈຳ ເຮົາຢ້ານເງິນເບິດ ເຮົານະ. ຂ້ອຍກໍຊິເອົາເງິນໄປຈຳ. ໃຫ້ມາສົ່ງຢູ່ເຮືອນເຮົາເນາະ. ເອີ ອ້າຍເອົາລົດມາ ອ້າຍກໍໃສ່ເມືອແລ້ວ. ປະມານ 3-4 ມື້ ເຂົາຈັ່ງຂວດ. ມື້ໃດມັນອັນ ຫາກດັງຕິດຄັກຢູ່ບໍ່? ຄັກ ຄັນແມ່ນວ່າໂຕລາວຂວດເອງ ແລ້ວເຮົາຊິໄປເລືອກເອົາເອງ ບັດລາວຂວດ. ແລ້ວກໍ ເພາະວ່າມັນ ສັ່ງແລ້ວເອົາໄປດັງຄວັນທວນໆ ນີ້ໂຢ. ບໍ່ຄວັນ. ຍອມຄືກັນເດ້. ມັນມີສົ້ນໄມ້ນຳໃດ໋. ສົ້ນໄມ້ໄປອ້ອຍໄຟບໍ່? ສົ້ນໂຕມັນບໍ່ອັນນັ້ນຫັ້ນນະ ບ່າວບອດ ຫຍັງວະ ມັນບໍ່ໄໝ້ເບິດຫັ້ນນະ ລາວກໍຕັດຂາຍ ລາວພັນຂາຍ. ໃຜກໍຢູ່ນັ້ນນະ ຄືຫົວຄັກແທ້. ນ້ອງຄູນຄຳ. ນ້ອງດຳປຶດ. ນ້ອງດຳປຶດອັນໃດ? ນ້ອງຄູນຄຳ. ເອີ້ນເພິ່ນດຳເດີ. ຊື່ດຳບໍ່? ຊື່ຄູນນັ້ນແຫຼະ. ບໍ່ມີເງິນຊື້ຫັ້ນ ທາງນີ້ມັນແລ່ນບໍ່ສະດວກເນາະ ລົດນີ້ນະ. ໂອ້ ຂະໜາດລົດບ່າວບອດ ຕຳຫຼວດຍັງລັດເອົາຍັງຢ້ານ. ແບບລົດເຈົ້າຫັ້ນແຫຼະ ມັນບໍ່ແພງ ມັນມີແຄ່ 3-4 ໝື່ນໜຶ່ງ. 40,000 ລົດແບບນະ ຄັນລົດບໍ່ມີໜັງສື. ວ່າຢູ່ທາງໜ້າແລ່ນສະດວກ. ມັນຜັດໄປຍາກເນາະ. ໂອ້ຍ ບໍ່ເອົາມາກໍໄດ້ ເຂົາຊິຍຶດ. ທາງເຮົານະມັນຍາກ. ຄຳລົດບໍ່ມີໜັງສືນະ ແຖວນີ້ມາແລ່ນມັນກໍ ເຂົາກໍຍຶດເອົາໂລດລະ. ຄັນເຮົາບໍ່ມີເງິນເສຍ ເຈົ້າຊິຮູ້ເສຍບໍ່ຊະ? ຍຶດບໍ່ໄດ້ 3-4 ພັນ 3-4 ພັນ. ຄັນແມ່ນວ່າໂຮມເງິນນະກໍເທົ່າໃດເລີຍເນາະ. ຂີ່ແບບ ມັນໄດ້ປະ? ນີ້ຄືແລ່ນຍາກ. ຕຳຫຼວດມັນຫຼາຍ. ມື້ນັ້ນເພິ່ນກໍງົວແຂ້ວແລ້ວ ພໍແລ້ວ ແລ້ວເນາະ ມື້ນະ ແຕ່ເຈົ້າຂີ່ໄປນະ. ເຮົາວ່າ ເອົ້າ ເຮົາວ່າ ແລ້ວເພິ່ນເວົ້າວ່າ ເພິ່ນຖາມເຈົ້າບໍ່ເຮີ້ຍ ຊິໄປໃສ ວ່າໄປຝາກທ້ອງ ແລ້ວ ຝາກທ້ອງໃກ້ນີ້ ຢືມລົດເພິ່ນມາແລ້ວ ໄປ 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 ວ່ານີ້ ຄັນອັນວ່າຊິຖ່າຍຍິງອັນບັດໃຫ້ເບິ່ງແລ້ວເນາະ ບັດລົດນະ ໜັງສືລົດ ແລ້ວພັດປ່ອຍໃຫ້ໄປງ່າຍໆ ແລ້ວແບບງົງໆເລີຍນະ ຖ້າເບິ່ງກ່ອນແລ້ວກໍບໍ່ໄດ້ເນາະ ອຸກເດ້ ວ່າຊິເບິ່ງໃນກ່ອນກໍບໍ່ໄດ້ ຄັນໂຕບໍ່ມີໜັງສືນີ້ອຸກເຕີບຢູ່ເນາະ ຄັນເຂົາຝາກຫັ້ນນະ. ຢູ່ກໍງ່າຍໄດ໋ ຝົນບໍ່ຕົກນີ້ຫັ້ນນະ ງ່າຍ ມັນສະບາຍ ມີກະແດດແລ້ວເຮົາຊິເສຍຫຍ້າບາດນີ້. ຕອນນັ້ນນະເສຍແປນແລ້ວ ທາງນັ້ນນະຂຶ້ນອີກເດ້ ຊາວຝົນຊາວຕົກຂຶ້ນອີກແລ້ວຫຍ້າ. ຜັກບົ້ງເດ້ ລາມເຕັມຢູ່ ເກັບມື້ວານ ເກັບຕົ້ມຢູ່ບໍ່? ເກັບມື້ນັ້ນກໍເກັບຕົ້ມໃສ່ໝີ່. ມັນຊິສຸກຈັກເທື່ອເປີດ ຢ່າໃຫ້ໝໍ້ເດ້. ເຮົາຕ້ອງປິດຄັກໆ. ໂອ້ ເອົາຄົກ ເລີ່ມຕີງແດ່ແລ້ວບໍ່? ຄົນນ້ອຍ ຕີງແລ້ວ ຕີງຕະຫຼອດ ເລີ່ມຕີງລະ ແມ່ນບໍ່? ອີຕຶກໆນະ ແຕ່ກີ້ເຮົາບໍ່ຮູ້ເດ້ ມັນຕີງຄ່ອຍໆ ນີ້ມັນຕີງແຮງ. ເດືອນຊິມາແລ້ວ ເຂົາໃຫ້ເຮົາໄປເອໂກ. ຄັນແມ່ມາເກີດນີ້ ຈັກຊິເປັນລູກຊາຍຫຼືລູກຍິງເນາະ? ຜູ້ໃດກໍທ້ວງເຮົາວ່າລູກຜູ້ຍິງ. ຄັນລູກຜູ້ຍິງນີ້ ລູກຜູ້ຊາຍ ເຊື່ອໄວ້ນີ້ ບໍ່ໄດ້ຜູ້ຊາຍ. ຄັນແມ່ນເປັນລູກຜູ້ຍິງເດ້ ເຈົ້າເອົາຄຳມາແຂນໃຫ້ມັນໄດ໋. ລູກຜູ້ຍິງຕ້ອງຊື່ວ່າ ເຈັດ ຕັ້ງຊື່ເລີຍ ນາງຫຼອຍ. ໃຫ້ມັນ ບໍ່ເອົາ ບໍ່ ບໍ່ ມັນຄົງກໍພໍ ບໍ່ ບໍ່ເອົາ ຮະ ບໍ່ເອົາ. ຊື່ແນວໃດຊະ? ຫຼອຍແລ້ວຍັງບໍ່ເອົາ. ບໍ່ເອົາ. ອ້າວ ລູກຈານບອຍ. ບໍ່ ເອົາຊື່ໃໝ່. ໄຟໄໝ້ໝໍ້ເຮົາເລີຍນີ້ ໄຟມັນແຮງເລີຍນີ້. ຄັນຜູ້ຊາຍລະຕ້ອງທ້າວແຫວ. ບໍ່ນະ ບໍ່ ບອດນະເວົ້າໄປເລີຍ ແຫວເວີເຊັກລະບາດນີ້ ໃສ່ວ່າ ໄດ້ 3 ເດືອນແລ້ວເນາະ. 3 ເດືອນ 3 ມື້. ບ້າ ມື້ນີ້ວັນທີຫຍັງເດ? 12 ເລີຍ. 3 ເດືອນ ປະມານ 3 ເດືອນກັບທິດໜຶ່ງ. ໂອ້ຍ ມີອີກກະ ກະອັນໃກ້ແລ້ວເດ້ນີ້ 9 ເດືອນ ໜຶ່ງຄົນຍັງ 6 ເດືອນເນາະ. ເບິ່ງມັນຊິຕົກຍາມໃດ ຊິໄລ່ເບິ່ງນີ້. ຈັກແມ່ນຜູ້ໃດນະໄລ່ເຮົາມື້ນັ້ນວ່າຕົກເດືອນ 3 ເຂົາວ່າ ຈັກໃຜແຫຼະ ເຮົາລືມເລີຍ. ຍາມໜາວບໍ່? ແມ່ນ. ໂອ້ ຮັກສາເດັກນ້ອຍຍາກ ຍາມໜາວ ລຳບາກ. ລຳບາກ ມັນເປັນຫວັດ. ຢ່າເວົ້າວ່າຮັກສາເດັກນ້ອຍຍາກ ບັດຄົນຊິອາບນ້ຳແມ່ມັນນີ້ນະ. ບໍ່ ມັນເປັນຫວັດ ບໍ່ແມ່ນຫຍັງນະ ເປັນຫວັດ. ເດັກນ້ອຍເປັນຫວັດແລ້ວມັນຮັກສາຍາກ. ຄັນຍາມຮ້ອນນີ້ແມ່ນຢູ່ ຢູ່ຮ້ອນກໍ ແຕ່ວ່າມັນຮັກສາເດັກນ້ອຍງ່າຍ ມັນບໍ່ເປັນຫວັດເດ້. ແບບ ຖ້າຮອດຍາມໜາວມັນກໍແຂງແຮງຂຶ້ນເນາະ. ຄອດລູກລ້ຽງລູກນີ້ຕ້ອງ ຕຸກນີ້ມັນເດືອນ 1 ແລ້ວເນາະ ແມ່ນບໍ່? ຈັກແລ້ວ ລືມລະ. ເດືອນ 1 ເຮົາລົດຕາມເດືອນ 12. ເດືອນ 1 ນີ້ປະມານນີ້ແຫຼະເນາະ. ເດືອນ 1 ຕຸກນະ ເດືອນ 1 ວັນທີ 17. ຈັກເດືອນແລ້ວຊະຄົນນ້ອຍນະ? ໂອ້ 6 ເດືອນ 6 ເດືອນເລີຍ 6 ເດືອນເລີຍໄດ໋ 6 ເດືອນປາຍເລີຍ. 6-7 ເດືອນແລ້ວເນາະ. ໃຫຍ່ແລ້ວປານນີ້. ວາງແຜນເມືອຄອດຢູ່ພຸ້ນບໍ່ ຫຼືຊິຄອດຢູ່ພີ້? ກະຍັງບໍ່ຮູ້. ແລ້ວບັດທ້ອງໃຫຍ່ບໍ່ຈັ່ງຄິດ? ມັນຕ້ອງໄດ້ຄິດຢູ່ແລ້ວໄດ໋ໂຕນີ້ ມັນມາຮອດຢູ່ແລ້ວເດ້. ກະຟັງເບິ່ງກ່ອນວ່າຊິຢູ່ໃສ. ຄັນສົມມຸດຄອດຢູ່ພີ້ ຕ້ອງຫາຜູ້ຫຼັກຜູ້ໃຫຍ່ມາຢູ່ນຳ. ຄັນແມ່ນວ່າເມືອພຸ້ນພັດໄກເຮົາ ຍາກເຮືອນ ໄກ. ຄັນສົມມຸດຄອດຢູ່ນີ້ພັດ ຫົວຫຍັງນະ? ຮະ? ໂດນເນາະ. ອຸກບໍ່? ໂອ້ ອຸກເດ້ ອຸກ. ເອີ ອຸກໃຈ. ຟັງເບິ່ງກ່ອນ ຮອດມື້ມັນພຸ້ນແຫຼະ. ຈັກເຂົ້າໃຈຫຼືບໍ່? ອ້າຍວ່າສົມມຸດຄອດຢູ່ນີ້ ແມ່ນບໍ່? ເຂົ້າໃຈແລ້ວນະ. ເນາະ ກັນບອຍ ຄັນສົມມຸດຄອດຢູ່ນີ້ ເມົາໆຢູ່. ທິງ ແມ່ເຖົ້າໄປໃສ? ບໍ່ທິງ ທິງນະບໍ່ຢາກໄປນຳແມ່ເຖົ້າເລີຍ. ບໍ່ທິງ ອ້າຍຢືມມາສາກເຕັມແລ້ວ ອ້າຍຊິມາສົ່ງເດີ. ໄດ້ ເອົາໃສ່ຖົງໄວ້ ຈັ່ງໄດ້ລືມ. ຄັນແມ່ນມັນເຂົ້າແລ້ວມັນເປັນສີແດງເດີ ບ່າວວັດ ໂຕນີ້ນະ. ອັນນີ້ນະ. ແມ່ນມັນບໍ່ເຂົ້າແລ້ວມັນເປັນສີຫຍັງວະ? ໂຄມຊື້ເທົ່າໃດ ຍີ່ຫໍ້ນີ້? ເທົ່າໃດກໍເຮີ້ຍ ໂຄມເຈົ້ານະ? 200,000 ບໍ່? 200,000 ປາຍ. ອໍ ສີຂຽວບໍ່? ສີຂາວ ມັນເປັນທະລຸເຫັນກ້ອນໄຟເລີຍສາມໜ່ວຍ. ເອີ ເຂົາວ່າມັນກັນນ້ຳເດ້. ກັນນ້ຳອີກ. 213030. ຂອງແທ້ແທ້. ເອົາ ກໍດຽວ ເອົາ ຄລິບນີ້ກໍໄດ້ ກໍດຽວວ່າເຈົ້າຊິຢູ່ຈົນຄ່ຳ. ບໍ່ ອ້າວ ເປັນອີ່ຫຼີ. ຄັ້ງແລກເດ້ນີ້. ນ້ອງກະແຕກໍຫຸງເຂົ້າກໍເປັນ. ຖ້າມີກໍໜຶ້ງເອົາ ຕົ້ມແລ້ວກໍໜຶ້ງ ຄັ້ງແລກເດ້. ເອົາບ່ວງມາຊ້ານຊີມເບິ່ງດູນ້ອງແຕ. ຢ່າພາວ ໂອ້ຍ ຫຼືມັນບໍ່ທັນໃຫຍ່ວະ? ມັນໃຫຍ່ກ່ອນ. ເອີ ຄົນແນວນີ້ກໍຫຸງເຂົ້າເປັນ. ເມຍຂ້ອຍຫຸງ ລາວຫຸງສຽບໄຟຟ້າຈຶກໃສ່ລະ ຂ້າແຕ່ຕັກກິນຊື່ໆແຫຼະນະ. ດຽວໄຟໄໝ້ໝໍ້. ມັນບໍ່ໄໝ້ກັນເຮັດເຂົ້າອ່ອນ. ດຽວເຮົາບໍ່ເຄີຍຫຸງຈັກເທື່ອເດ້. ເອົາ ໂອເຄຊັ້ນນະ ພີ່ນ້ອງ ຄລິບນີ້ກໍຈົບຄລິບກ່ອນ ມັນຍາວແຮງ. ເກັບໄວ້ງົວມາຈົບຄລິບຢູ່ເຮືອນເຮົາ. ອ້າວ ໄປເປີດຄລິບຢູ່ພຸ້ນ. ກຳລັງເຫັນສົ່ງລຸງວຽງ. ເປັນແນວໃດ? ປາໂຕ ເພິ່ນໃສ່ກາຊ້າງມື້ນີ້. ໃສ່ສົ່ງເມຍບໍ່? ຢ້ານແມ່ນ. ໂອເຄ ພີ່ນ້ອງ.